ອີກ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ ກໍຄືໄຮ່ໃໝ່. ມື້ນີ້ແມ່ນເຮົາຊິໄປເອົາແຄມທີ່ເຮົາກ່ຽວໄວ້ມື້ວານນີ້ແຫຼະ. ແລ້ວກະມື້ນີ້ນີ້ ຫຼັງຈາກເຮົາກ່ຽວ ບໍ່ແມ່ນ ເຮົາເອົາຫຍ້າຄາຮຽບຮ້ອຍ ເຮົາກະຊິໄປເຂ່ຍໃບໄມ້ແຫ້ງເນາະ ຫຼືວ່າຫຍ້າທີ່ເຮົາຖາງມັນແຫ້ງເນາະ ຕາມແຄມໄຮ່. ເພາະວ່າມື້ນີ້ເປັນມື້ທີ່ເຮົາຈະຈູດໄຮ່ຂອງເຮົາເນາະ, ເຮົາຕ້ອງໄດ້ເຂ່ຍໃບໄມ້ມັນແຫ້ງໃຫ້ມັນເຂົ້າໄຮ່ ເພື່ອບໍ່ໃຫ້ໄຟມັນລາມເຂົ້າປ່າ. ກໍເລີຍມື້ນີ້ເຮົາຊິໄປເອົາຫຍ້າຄາຫັ້ນ ເພາະວ່າຫຍ້າຄາຫັ້ນຢູ່ເທິງໄຮ່ ຢ້ານຖືກໄຟລາມນີ້ ເຮົາຕ້ອງໄດ້ເອົາມ້ຽນກ່ອນ ເອົາໄວ້ບ່ອນທີ່ປອດໄພເນາະ. ເອົາໄວ້ແລ້ວຈຶ່ງມາເຂ່ຍ ແລ້ວກະປະມານ 1 ໂມງ ຫຼືວ່າ 2 ໂມງຈັກໜ້ອຍ ເຮົາກະຊິໄດ້ຈູດເລີຍເນາະພີ່ນ້ອງເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວເລີຍ. ຕອນນີ້ເຮົາກະເລີ່ມຍ່າງຂຶ້ນພຸ້ນພີ່ນ້ອງ ພຸ້ນ ຢູ່ເທິງພຸ້ນ ວິດໄຮ່ຂອງເຮົານີ້ ບ່ອນເຮົາກ່ຽວເອົາຫຍ້າຄາມື້ວານນັ້ນແຫຼະ. ປະມານສອງຖ້ຽວເຮົາຂຶ້ນມາເອົານີ້ໜ້າຈະເບິດ. ນີ້ ແຫ້ງດີແລ້ວ ໄມ້ທີ່ເຮົາຖາງນີ້ ບ່ອນທີ່ເຮົາເຂ່ຍກັນນີ້ແຫຼະ. ນີ້ ເຮົາຖາງທາງແຄມນີ້ ເຂ່ຍ ເຂ່ຍ ເຂ່ຍໃຫ້ເປັນເສັ້ນທາງແປນໆເລີຍ ພຸ້ນ ຮອບໄຮ່ນີ້ແຫຼະ. ບໍ່ຮູ້ວ່າຊິເບິດຫຼືບໍ່ ຈັກໜ້ອຍເຮັດ. ຖ້າວ່າບໍ່ເບິດເຮົາກໍບໍ່ໄດ້ຈູດ ຖ້າວ່າເບິດເຮົາກໍຈູດເລີຍເນາະມື້ນີ້. ພີ່ນ້ອງເບິ່ງໄຮ່ບ່ອນເຮົາຖາງສຸດກ່ອນນີ້ ຫຍ້າມັນຈະປົ່ງແລ້ວເນາະ ແຕ່ວ່າຢູ່ລຸ່ມຫັ້ນແຄ່ແນ່ ຫັ້ນຢູ່ລຸ່ມ ເຮົາຖາງມື້ຫຼັງ ແຕ່ວ່ານີ້ ທາງນີ້ນີ້ ຫຍ້າຈະປົ່ງແລ້ວ. ພຸ້ນພີ່ນ້ອງ ຂອງເຂົານີ້ຈູດແລ້ວ ພຸ້ນຢູ່ເທິງ ຂອງເຂົານີ້ຈູດມື້ວານ. ຕອນນີ້ເຮົາກະມາຮອດບ່ອນເຮົາປະຫຍ້າຄາຂອງເຮົານີ້ ເຮົາຊິມັດໆ ແລ້ວກະຂົນມາໄວ້ຢູ່ລຸ່ມ ໄກເດ້ພີ່ນ້ອງ ໜ້າຈະປະມານສອງຖ້ຽວເນາະ ສອງຖ້ຽວຂຶ້ນນີ້ໜ້າຈະເບິດເລີຍ. ເຮົາມັດເປັນສີ່ມັດເລີຍ ສອງຖ້ຽວ ສີ່ມັດໃຫຍ່ໆເນາະ ມັດ. ອັນນີ້ເຮົາກະເອົາມາມັດເລີຍເນາະ ສີ່ມັດ ເຮົາເຮັດສີ່ມັດໃຫຍ່. ຕ້ອງມັດແໜ້ນໆ ບໍ່ໃຫ້ມັນຫຼຸດອອກ. ຮຽບຮ້ອຍ. ຕອນນີ້ກະຮຽບຮ້ອຍ ເຮົາມັດເນາະ ເຮົາຄົ້ນໂຕນີ້ກ່ອນ ແລ້ວຈຶ່ງກັບມາເອົາອີກສອງລຳ ສອງມັດ. ຕອນນີ້ເຮົາກະຍ່າງລົງຮອດໄຮ່ແລ້ວ. ໂອ້ ໄຮ່ທີ່ເຂົາຈູດຮຽບຮ້ອຍແລ້ວ. ຕອນນີ້ກະຮຽບຮ້ອຍ ເອົາມາໄວ້ສີ່ມັດເນາະ. ມີແຕ່ຕໍ່ໄປເຮົາກະຊິໄປເກ່ຍໃບໄມ້ ຫຼືວ່າຫຍ້າທີ່ແຫ້ງຕາມແຄມໄຮ່. ນີ້ກະແດດແຮງແຫຼະພີ່ນ້ອງເນາະ ບໍ່ຮູ້ວ່າຊິແລ້ວຫຼືບໍ່ ເຮົາເກ່ຍຈັກໜ້ອຍ. ຕອນນີ້ເຮົາກະເລີ່ມແລ້ວນີ້ ແຕ່ນີ້ແຫຼະ ອັນນີ້ປ່າ ແຕ່ນີ້ເຮົາຈະເລີ່ມເກ່ຍປູ້ນ ຮອບໆທາງນັ້ນເລີຍ ແລ້ວກະລົງມາທາງນີ້ຈົນຈອດກັນເລີຍເນາະ. ເຮົາຕ້ອງເຮັດຈອດກັນເນາະພີ່ນ້ອງເນາະ ເຮົາເກ່ຍ. ແຕ່ວ່າທາງນີ້ເຮົາເກ່ຍກະບໍ່ກວ້າງປານໃດ ແຕ່ວ່າເບື້ອງເທິງຫັ້ນເນາະ ເບື້ອງລວງໄຟມັນຊິຂຶ້ນ ເຮົາຕ້ອງເກ່ຍກວ້າງທາງເທິງຫັ້ນ. ທາງນີ້ກະທຳມະດາ ເຮົາເກ່ຍຂຶ້ນເທິງ. ເຮົາຕ້ອງເກ່ຍໃຫ້ມັນອອກເບິດເນາະ ໃບໄມ້ແຫ້ງ ເຮົາຕ້ອງເກ່ຍໃຫ້ມັນສະອາດເລີຍເນາະ. ນີ້ພີ່ນ້ອງເບິ່ງ ຟາກມັນນີ້ເກ່ຍແລ້ວ ນີ້ ແບບນີ້ແຫຼະສະອາດ. ເກ່ຍລົງລຸ່ມເບິດເນາະ. ເຮົາຕ້ອງປ້ອງກັນປ່າຂອງເຮົາທາງເທິງນີ້ ບໍ່ໃຫ້ມັນຖືກໄໝ້ ເຮົາຕ້ອງເກ່ຍສະອາດ. ຖ້າວ່າໃບໄມ້ແຫ້ງມັນຈະບໍ່ຢູ່ໃນນີ້ ກະມີໂອກາດນ້ອຍ ມັນສາມາດລາມໄດ້ ແຜ່ໄດ້. ນີ້ ເຮົາເຮັດປູດລົງລຸ່ມອີກ ຈົນຮອດຈອດພຸ້ນທາງລຸ່ມອີກ. ເຮົາເຮັດໝ່ອງກີ້ເນາະ ເຮົາກໍຕ້ອງໄດ້ເຄຍຮອບໄຮ່ເລີຍພີ່ນ້ອງ ຮອບແຄມໄຮ່ ເຄຍໃບໄມ້ອີ່ຫຍັງ. ຕອນນີ້ກະໃກ້ຊິຮອບແລ້ວພີ່ນ້ອງ ເຮົາເຮັດ ນີ້ ພຸ້ນ ຢູ່ພຸ້ນ ເຮົາເຮັດຫວ່າງກີ້ ແຕ່ວ່າທາງນີ້ນີ້ ເຮົາຈະບໍ່ໄດ້ເຮັດທາງນີ້ ເພາະວ່າຢູ່ລຸ່ມກໍເປັນນ້ຳຫ້ວຍນີ້ ໜ້າຈະບໍ່ເປັນຫຍັງ ເຮົາຈະບໍ່ໄດ້ເຮັດທາງນີ້ ເພາະວ່າທາງພຸ້ນເຮົາເຮັດບໍ່ມີນ້ຳຫ້ວຍ ແຕ່ວ່ານີ້ນີ້ມີນ້ຳຫ້ວຍຢູ່ລຸ່ມນີ້ ໜ້າຈະບໍ່ເປັນຫຍັງ ໄຟມັນຈະບໍ່ລາມແນ່ນອນ. ຕອນນີ້ກະເຮົາຊິພັກທ່ຽງ ອັນນີ້ລາມໄກ່ພີ່ນ້ອງເນາະ ນີ້ເຮົາເອົາມາລາມໄກ່ ເຮົາຊິພາລາມໄກ່ນີ້ມາເອາະເນາະ ລາມໄກ່ຂອງພໍ່ເຖົ້າເອົາມາໃຫ້ ນີ້. ເພາະວ່າມື້ວານນີ້ມີປ້າກັບລຸງເພິ່ນໄປຮ່ວມງານຢູ່ຕ່າງບ້ານເນາະ ມີງານກິນດອງນັ້ນແຫຼະ. ນີ້ ເຂົາເຈົ້າລາມຊີ້ນໄກ່ ແຕ່ວ່າເຂົາເຈົ້າກໍປຸງເກືອເປັນນົວຮຽບຮ້ອຍແລ້ວ ແຕ່ວ່າເຮົາເອົາມາອຸ່ນໃໝ່ ມາເອາະໃໝ່ອີກ. ຊອຍຫອມແດງ ໃສ່ພິກກະທຽມເນາະ ເຮົາຊິເອາະ ຫຼືວ່າປຸງໃໝ່ອີກ. ໃສ່ຫອມເປ ເຮົາຊອຍໄວ້ ຕຽມໄວ້ເລີຍ ເຄື່ອງປຸງເນາະ. ຈະປຸງເລີຍ ເຄື່ອງຫອມນະກ່ອນເນາະ. ບັດນີ້ເຮົາຊິໃສ່ຊີ້ນໄກ່ຂອງເຮົາເລີຍ. ອັນນີ້ເຮົາຊິປຸງແຈ່ວອີກເນາະ ແຕ່ວ່າໃນຊີ້ນໄກ່ຫັ້ນກະມັນມີລະເກືອແປ້ງນົວ ເຮົາຕື່ມແຈ່ວອີກ ຢ້ານຊິບໍ່ພໍດີເນາະ. ເຮົາໃສ່ນ້ຳໜ້ອຍໜຶ່ງເນາະ ເຮົາເອາະເນາະ ບໍ່ແມ່ນເຮົາແກງ ເຮົາເອາະ. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ ເອາະຊີ້ນໄກ່ຂອງເຮົາ. ໃສ່ນ້ຳ ບາດນີ້ນ້ຳໜ້ອຍໜຶ່ງ. ລຽບຮ້ອຍພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ເອາະຊີ້ນໄກ່ ໄກ່ລາມເນາະພີ່ນ້ອງເນາະ ກະແຈ່ວພີ່ນ້ອງເນາະ ຕິບເຂົ້າມັນຕົ້ນ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ບັນຍາກາດນີ້ບົດແລ້ວພີ່ນ້ອງ ຖ້າວ່າບົດແບບນີ້ນີ້ບໍ່ໄດ້ຈູດແລ້ວໄຮ່ຈັກໜ້ອຍນະພີ່ນ້ອງ. ຕອນນີ້ກະຫຼັງຈາກເຮົາກິນເຂົ້າກິນນ້ຳລຽບຮ້ອຍນີ້ ເຮົາກະຜ່າໄມ້ແປກນີ້ ໄມ້ແປກທີ່ເຮົາຊິຕ່ອຍໄຟ ຈູດໄຟ ເພາະວ່າເບິ່ງສະພາບພີ່ນ້ອງນີ້ ບັນຍາກາດມື້ນີ້ຊິບົດໆ ເຮົາກະຢ້ານຝົນຕົກເນາະ ເຮົາກະຕ້ອງຮີບໄປຈູດເລີຍເນາະ. ຖ້າຝົນຕົກນີ້ມັນມີໂອກາດໄຮ່ຂອງເຮົານີ້ບໍ່ໄໝ້ແນ່ນອນ ເຮົາຈູດ. ນີ້ພີ່ນ້ອງເບິ່ງ ມັນບົດແຫຼະ ກະເລີຍພາເມຍນີ້ຂຶ້ນໄປຈູດເລີຍ. ແຕ່ວ່າເມື່ອກີ້ຊ່ວງເຮົາພັກກະທ່ຽງນີ້ຍັງແດດຢູ່. ໄປ ໄປເລີຍ. ຕອນນີ້ເຮົາກະຈູດໄຟລຽບຮ້ອຍ ບາດນີ້ເຮົາຊິເລີ່ມຈູດແຕ່ນີ້ແຫຼະ. ຄິ່ງເລີຍ. ເມຍຈະຈູດຟາກເບື້ອງນັ້ນເນາະ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາຈູດນີ້ເປັນຄວັນເລີຍ. ແລ້ວກະເມຍນີ້ເກັບເຄື່ອງຂອງກັບໄປຖ້າຢູ່ພຸ້ນ ເພາະວ່າຂ້ອຍຍັງໄປເບິ່ງໄຟທີ່ມັນລາມຢູ່ຫັ້ນນະ. ຫວ່າງກີ້ມັນຖືກລາມເຂົ້າປ່າ ຂ້ອຍຊິໄປເບິ່ງວ່າຊິມອດໄດ້ຫຼືບໍ່ກໍບໍ່ຮູ້. ຂ້ອຍຊິເຂົ້າໄປເບິ່ງທາງຫ້ວຍຫັ້ນ. ສຳເລັດເສັດສິ້ນພີ່ນ້ອງເນາະ ເຮົາຈູດໄຮ່ຂອງເຮົາ ຖືວ່າເຮົາຮັບປະກັນຄວາມປອດໄພກະລຽບຮ້ອຍເນາະ. ຖືວ່າໄຟຈະບໍ່ໄດ້ລາມໄປທາງອື່ນເນາະ ແຕ່ວ່າເກືອບຄືກັນເມື່ອກີ້ເນາະ. ທາງເທິງຫັ້ນໄຟແຮງ ມັນຈະລາມ ແຕ່ວ່າເຮົາໄປມອດຢູ່ເທິງຫັ້ນ ດີແຕ່ວ່າເຮົາມອດໄດ້. ແຕ່ວ່າຕອນນີ້ກະຖືວ່າສຳເລັດ ມັນກະບໍ່ໄໝ້ປານໃດນີ້ ເສດໄມ້ນີ້ຍັງເຫຼືອຢູ່. ຖ້າວ່າເຮົາບໍ່ຢ້ານມັນລາມຢູ່ເທິງປ່າຫັ້ນນີ້ ເຮົາຈະຈູດແຕ່ນີ້ນີ້ ໄຟຈະແຮງເນາະ. ເພາະວ່າເຮົາຢ້ານ ເຮົາກໍເລີຍຈູດແຕ່ເທິງພຸ້ນເນາະ ຈູດເທື່ອລະໜ້ອຍເທື່ອລະໜ້ອຍ ໄຟມັນຈະບໍ່ແຮງ. ຖ້າວ່າຈູດແຕ່ນີ້ນີ້ ໄຟຈະຂຶ້ນເທິງນີ້ແຮງຂະໜາດເນາະ. ເຮົາກໍເລີຍຈູດເທື່ອລະໜ້ອຍເນາະ ປ້ອງກັນໄວ້.